ພື້ນຖານຂອງຄົນທີ່ມີຄວາມສຸກນີ້ນະ ເຂົາບໍ່ຄ່ອຍຈະມັກໃຫ້ຜູ້ໃດຮັບຮູ້ເລື່ອງສ່ວນໂຕຂອງເຂົາ. ເຮົາກິນຫຍັງ, ຢູ່ແບບໃດ ຫຼື ເຮົາລວຍເທົ່າໃດແລ້ວ, ບາງທີບໍ່ຈຳເປັນຕ້ອງປະກາດໃຫ້ຜູ້ອື່ນຮູ້ນຳກໍໄດ້. ເພາະໃນໂລກໃບນີ້ມັນກໍຈະມີຄົນຍິນດີ, ບາງຄົນກໍບໍ່ໄດ້ຍິນດີໄປກັບເຮົາ. ແລະ ການທີ່ເຮົາບໍ່ສະແດງອອກໃຫ້ໃຜຮູ້ແບບນີ້ກໍຍ້ອນວ່າ ເຮົາໂອເຄກັບຊີວິດສຸດໆເລີຍ, ພໍໃຈໃນຄວາມສຸກຂອງຕົວເອງ. ແປວ່າບໍ່ໄດ້ແຄວ່າໃຜຈະຄິດແບບໃດກັບເຮົາ, ເພາະວ່າຄວາມສຸກຂອງເຮົາກໍບໍ່ໄດ້ຂຶ້ນກັບສາຍຕາຄົນທັງໂລກ. ແລະ ຄວາມສຸກງ່າຍໆອີກໜຶ່ງຢ່າງ ຄືການຮັບຮູ້ເລື່ອງລາວຕ່າງໆໃຫ້ໜ້ອຍທີ່ສຸດ. ເອົາຈິງ, ຊີວິດເຮົາແທບຈະບໍ່ຈຳເປັນຕ້ອງໄປຮັບຮູ້ເລື່ອງລາວຂອງຜູ້ອື່ນເລີຍ. ຮັບຮູ້ໄປກໍເທົ່ານັ້ນ, ບໍ່ໄດ້ຊ່ອຍໃຫ້ຊີວິດເຮົາດີຂຶ້ນມາເລີຍ. ອັນໃດທີ່ມັນບໍ່ເປັນກຳໄລຊີວິດ, ເຮົາລອງເລືອກທີ່ຈະປ່ອຍຜ່ານມັນແດ່. ເຊັ່ນວ່າເລື່ອງທີ່ມັນບໍ່ໄດ້ເຮັດໃຫ້ເຮົາມີຄວາມສຸກຂຶ້ນມາເລີຍ, ມັນບໍ່ໄດ້ສ້າງລາຍໄດ້ໃຫ້ກັບເຮົາ ຫຼື ມັນບໍ່ໄດ້ຊ່ວຍພັດທະນາໃຫ້ເຮົາດູດີຂຶ້ນ, ງາມຂຶ້ນ ຫຼື ເປັນຄົນທີ່ມີທັດສະນະຄະຕິທີ່ດີຂຶ້ນກວ່າເກົ່າ. ການທີ່ເຮົາປ່ອຍຜ່ານມັນໄປງ່າຍໆ, ມັນຄືການຄັດສັນສິ່ງທີ່ດີທີ່ສຸດໃຫ້ກັບຕົວເອງ. ເຫັນບໍ່ລະ? ຄວາມສຸກມັນຄືການເລືອກ. ເລືອກວ່າຈະຮັບເອົາສິ່ງໃດທີ່ຈະເຂົ້າມາເປັນອົງປະກອບໃນຊີວິດຂອງເຮົາ. ແຕ່ກັບບາງເຫດການທີ່ເຂົ້າມາກະທົບ ໂດຍທີ່ເຮົາບໍ່ໄດ້ເລືອກມັນມາກ່ອນ, ແຕ່ເຮົາສາມາດປ່ຽນວິທີຄິດທີ່ມີຕໍ່ບັນຫານັ້ນໆໄດ້. ເຊັ່ນວ່າ ເຂົ້າໃຈມັນ, ເຂົ້າໃຈຄວາມແຕກຕ່າງ. ທຸກເລື່ອງທີ່ຜ່ານເຂົ້າມາ, ສຸດທ້າຍມັນກໍຕ້ອງຜ່ານໄປ. ທຸກຄົນທີ່ຜ່ານເຂົ້າມາກໍເຊັ່ນດຽວກັນ. ສຸດທ້າຍກໍຕ້ອງຈາກກັນໄປ. ການມີຄວາມສຸກງ່າຍໆ ຄືການເຂົ້າໃຈວ່າທຸກຢ່າງຍ່ອມປ່ຽນແປງ. ການຍອມຮັບທຸກໆການປ່ຽນແປງທີ່ເກີດຂຶ້ນໃນຊີວິດ ເປັນການເຊບໃຈໄດ້ດີທີ່ສຸດເລີຍ. ເພາະຢ່າງໜ້ອຍໆ ເຮົາກໍບໍ່ທຸກກັບສິ່ງທີ່ເຮົາຄອນໂທຣນບໍ່ໄດ້. ເຮົາຈະມີຄວາມສຸກກັບຊີວິດງ່າຍໆ, ພຽງແຕ່ປ່ອຍໃຈໃຫ້ຢູ່ກັບປັດຈຸບັນ, ໃຊ້ຊີວິດສະເໝືອນວ່າຈະບໍ່ມີມື້ອື່ນ, ຄືຢູ່ຢ່າງບໍ່ປະໝາດ, ບໍ່ເປັນເດືອດເປັນຮ້ອນຈົນເກີນໄປ, ເຮັດໃຈດຸດເທວະດາ, ຜູ້ທີ່ບໍ່ມີທຸກ, ມີແຕ່ສຸກຢ່າງດຽວ. ມັນກໍບໍ່ໄດ້ເຮັດງ່າຍດອກ, ແຕ່ມັນກໍບໍ່ໄດ້ຍາກເກີນໄປຖ້າໃຈເຮົາຢາກຈະເປັນ. ເພາະທຸກຢ່າງມັນຄວບຄຸມບໍ່ໄດ້, ເພາະມັນບໍ່ໄດ້ດັ່ງໃຈ, ປັບທີ່ໃຜບໍ່ໄດ້.